ສະບາຍດີ, ຄລິບວິດີໂອນີ້ອອດຈະມາແນະນຳວິທີການເທຣດເນາະ ໃຫ້ກັບມືໃໝ່ທີ່ວ່າບໍ່ເຄີຍເທຣດ, ບໍ່ເຄີຍສຶກສາ, ບໍ່ມີຄວາມຮູ້ກ່ຽວກັບການເທຣດມາກ່ອນເນາະ. ວິດີໂອນີ້ຄືຄຳຕອບ, ຖ້າເບິ່ງຈົບເນາະ ເຊື່ອວ່າສາມາດນຳໃຊ້ແພລດຟອມນີ້ເປັນແນ່ນອນເນາະ, ເທຣດເປັນແນ່ນອນ. ໂອເຄເນາະ, ກ່ອນອື່ນໝົດເຮົາມາທຳຄວາມເຂົ້າໃຈເມນູຕ່າງໆກ່ອນເນາະ. ສຳລັບບິດເທຣດເນາະ, ໜ້າຕາຂອງບິດເທຣດກໍຈະມີປະມານນີ້ເລີຍເນາະ, ປະມານນີ້. ຈະມີກາບເນາະ, ຈະມີແທ່ງທຽນ, ຈະມີເສັ້ນລາຄາເນາະ, ຈະມີເສັ້ນ SMA 5 SMA 10 ເນາະ, ປະມານນີ້ເລີຍ. ແລ້ວກໍຈະມີອິນດິເຄເຕີເນາະ, ແຮງຊື້ແຮງຂາຍ, ແລ້ວກໍຈະມີລັດຣີເຊິໃຫ້ເຮົາສັງເກດເບິ່ງໄດ້. ແລ້ວກໍຈະມີໄອຄອນຕ່າງໆເນາະ ຢູ່ເບື້ອງຊ້າຍມືເນາະ, ແລ້ວກໍຢູ່ເບື້ອງເທິງເນາະ, ແລ້ວກໍຢູ່ເບື້ອງຂວາເນາະ ໃຫ້ເຮົາໄດ້ໃຊ້ງານເນາະ. ສຳລັບບ່ອນທີ່ສຳຄັນເນາະ ກໍຄືບ່ອນນີ້ເນາະ, ບ່ອນນີ້ດາເປັນຈຳນວນເງິນເນາະ. ສຳລັບຕົວນີ້ຈະເປັນເງິນທົດລອງເນາະ ຫຼືວ່າເງິນເດໂມ, ເຮົາສາມາດເທຣດໄດ້ເນາະ, ເທຣດທົດລອງໄດ້. ເທິງນີ້ຈະເປັນເງິນຈິງເນາະ, ຕົວເທິງນີ້ເດີ, ລຸ່ມນີ້ຈະເປັນເງິນທົດລອງເນາະ. ເວລາເຮົາຢາກເທຣດເງິນຈິງ ເຮົາກໍມາຕິກໃສ່ບ່ອນນີ້ເນາະ, ບ່ອນວົງມົນນີ້ ຕິກໃສ່ ກໍຈະເປັນເງິນຈິງ. ຖ້າຢາກເທຣດເງິນທົດລອງ ກໍມາຕິກໃສ່ເງິນທົດລອງເນາະ. ແລ້ວກະຈະມີເນາະ ບ່ອນປັບເງິນເນາະ, ບ່ອນປັບເງິນເດີ, ລົບຕົວເລກນີ້ອອກ ແລ້ວກະຂຽນຕົວເລກໃສ່ເນາະ, ຫຼືວ່າເຮົາຈະກົດບວກເພີ່ມ ຫຼືວ່າລົບລົງກໍໄດ້ເນາະ. ແລ້ວຕໍ່ໄປເນາະ ຈະມີປຸ່ມທັງໝົດເນາະ, ປຸ່ມທັງໝົດນີ້ເປັນປຸ່ມ all in ເດີເນາະ. ສົມມຸດວ່າເຮົາມີ 5 ຫຼຽນ ເຮົາກໍກົດທັງໝົດນີ້ ມັນກໍຈະໄປໝົດເລີຍ 5 ຫຼຽນເນາະ. ແລ້ວກໍຈະມີຕົວຊີ້ວັດເນາະ, ແຮງຊື້ແຮງຂາຍ ຕົວນີ້ເນາະ. ຕໍ່ໄປກໍຈະມີບ່ອນກົດຊື້ ກົດຂາຍ ແລ້ວກໍລໍຮັບຜົນເນາະ. ຕົວນີ້ແຫຼະເປັນຕົວທີ່ສຳຄັນເນາະ, ເວລາທີ່ເຮົາກົດຊື້ ຄັນປິດຊື້ເຮົາກໍວິນເນາະ, ຖ້າເຮົາກົດຂາຍ ປິດຂາຍ ເຮົາກໍໄດ້ເງິນ. ຕົວນີ້ເດີ ສອງປຸ່ມນີ້ເນາະ ເປັນປຸ່ມທີ່ສຳຄັນເນາະ. ມາເບິ່ງເບື້ອງຊ້າຍ, ທາງເບື້ອງຊ້າຍກໍຈະມີເມນູຕ່າງໆເນາະ. ຄືໄອຄອນທີໜຶ່ງເນາະ, ໄອຄອນທີໜຶ່ງນີ້ກໍຈະເປັນໜ້າຕາເທຣດເນາະ, ໜ້າຕາປັດຈຸບັນນີ້ເລີຍ. ທີສອງເນາະ ກໍການເປີດ VIP ຊື້ຕົວແທນ 100 ຫຼຽນເນາະ ຕົວນີ້ເນາະ ເພື່ອສ້າງລາຍໄດ້ອີກໜຶ່ງຊ່ອງທາງ. ຕົວທີສາມກໍເປັນຊື້ຫຼຽນຂອງເຮົາເນາະ, ຊື້ຫຼຽນທີ່ຈະເອົາໄປເຕີມຫຼຽນຫັ້ນນະ ຫຼືວ່າຖອນຫຼຽນ. ເວລາເຮົາເຕີມຫຼຽນປຸບ ເຮົາກໍເອົາຊື້ຫຼຽນຕົວນີ້ເນາະ ແຈ້ງໃຫ້ຜູ້ຮັບເຕີມຫັ້ນເນາະ. ສ່ວນຕໍ່ໄປກໍຄືກະເປົາເງິນເນາະ, ກະເປົາເງິນນີ້ແມ່ນບ່ອນທີ່ວ່າເຮົາເຕີມຫຼຽນເຂົ້າມາແລ້ວເນາະ, ຫຼຽນຈະມາຢູ່ບ່ອນນີ້ເນາະ ໃຫ້ເຮົາຄລິກເຂົ້າເບິ່ງ ແລ້ວກໍສະຫຼັບເງິນຈາກບ່ອນນີ້ເນາະ ເຂົ້າມາຫາບັນຊີເທຣດເນາະ ຫຼືວ່າບັນຊີຈິງບ່ອນນີ້ເນາະ. ສຳລັບຕົວນີ້ຈະເປັນແຜງເນາະ, ແຜງຄວບຄຸມກໍຄືບ່ອນທີ່ເຮົາກົດຊື້ຂາຍ ມັນຈະມາປາກົດຢູ່ນີ້, ມື້ນີ້ກຳໄລເທົ່ານີ້ ຕິດລົບເທົ່າໃດເນາະ, ການເຮັດທຸລະກຳເປັນແນວໃດເນາະ. ມັນຕໍ່ໄປກະປຸ່ມນີ້ຈະເປັນປຸ່ມອອກຈາກລະບົບເນາະ, ເວລາກົດປຸບມັນຈະອອກຈາກລະບົບເລີຍ. ຈະຍົກຕົວຢ່າງເນາະ, ຕົວຢ່າງຖ້າເຮົາຢາກເທຣດເນາະ ເງິນຈິງເນາະ, ເວລາທີ່ເຮົາເຕີມເຂົ້າມາແລ້ວເນາະ, ເຕີມເຂົ້າມາເງິນຈະມາຢູ່ໃນກະເປົານີ້ເດີ, ເງິນຈະມາຢູ່ໃນກະເປົານີ້ເນາະ. ອັນນີ້ເບິ່ງເນາະ ຈຳນວນເງິນເນາະ, ຖ້າເຮົາຈະເຫັນຈຳນວນເງິນເທົ່າໃດ ກົດຕານີ້ອອກເນາະ, ຕາບ່ອນອັນນີ້ເດີ, ກົດບ່ອນນີ້ອອກເນາະ ຈະເຫັນຈຳນວນເງິນ. ໂອເຄເນາະ, ເວລາທີ່ເຮົາຢາກສະຫຼັບເງິນຈາກກະເປົາເນາະ, ຈາກກະເປົາ ສະຫຼັບເງິນຈາກກະເປົານີ້ເນາະ ເຂົ້າບັນຊີເທຣດເນາະ, ເຂົ້າບັນຊີເທຣດກໍຄືເຂົ້າບັນຊີຈິງຕົວນີ້ເນາະ, ໃຫ້ຄລິກໃສ່ບ່ອນລູກສອນຊີ້ລົງນີ້ເດີເນາະ, ຄລິກໃສ່ບ່ອນລູກສອນຊີ້ລົງຕົວນີ້. ຄລິກເຂົ້າເນາະ ແລ້ວມາຕິກໃສ່ບ່ອນນີ້ເນາະ, ວົງມົນນີ້ເດີເນາະ, ຕິກໃສ່ເນາະ, ມັນຈະເປັນບັນຊີຈິງ ເປັນເງິນຈິງຂອງເຮົາຫັ້ນເນາະ. ຖ້າເຮົາຢາກເທຣດເດໂມ ເຮົາກໍມາຕິກໃສ່ບ່ອນນີ້ເນາະ, ມັນກໍຈະເປັນເດໂມ ບັນຊີທົດລອງຫັ້ນລະ. ເຮົາຢາກສະຫຼັບເງິນເນາະ ຈາກກະເປົາເຂົ້າສູ່ບັນຊີຈິງ ຫຼືວ່າຢາກສະຫຼັບເງິນຈາກບັນຊີຈິງເຂົ້າສູ່ກະເປົາເນາະ, ກໍມີແຕ່ວ່າເຮົາຄລິກໃສ່ປຸ່ມເຫຼືອງໆນີ້ເລີຍເນາະ, ລູກສອນຊີ້ໄປຊີ້ມາ ເນາະ. ເຮົາຕ້ອງໃຫ້ຈຳນວນເງິນມາຢູ່ເບື້ອງຊ້າຍກ່ອນເດີ ຈຶ່ງຈະຖອນໄດ້ເນາະ. ຕົວຢ່າງ ເຮົາຕ້ອງໃຫ້ເງິນມາຢູ່ເບື້ອງຊ້າຍມືເນາະ ເຮົາຈຶ່ງສາມາດສະຫຼັບໄດ້. ຕົວຢ່າງ ຢາກສະຫຼັບຈາກກະເປົາເຂົ້າບັນຊີຈິງເນາະ ກໍຕ້ອງໃຫ້ເງິນມາຢູ່ເບື້ອງຊ້າຍກ່ອນເນາະ. ຕົວຢ່າງ ຢາກສະຫຼັບຈາກບັນຊີຈິງເຂົ້າກະເປົາ ກໍຕ້ອງໃຫ້ບັນຊີຈິງເນາະ ມາຢູ່ເບື້ອງຊ້າຍເນາະ ຈຶ່ງສະຫຼັບໄປເນາະ. ສະຫຼັບເຮົາກໍມີແຕ່ວ່າປ້ອນຈຳນວນເງິນເນາະ ຫຼືວ່າປ້ອນຈຳນວນຫຼຽນໃສ່ບ່ອນນີ້ເລີຍເນາະ. ຕົວຢ່າງ ຢາກສະຫຼັບ 5 ຫຼຽນເນາະ ກໍປ້ອນໃສ່ 5 ຫຼຽນ ແລ້ວກໍກົດໂອນໄປເລີຍເນາະ. ນີ້ ເງິນເຮົາກໍຈະເຂົ້າໄປເນາະ. ຫຼືວ່າຢາກສະຫຼັບເງິນຈາກກະເປົາເຂົ້າບັນຊີຈິງ ກໍ 5 ຫຼຽນ ສົມມຸດວ່າເນາະ ກໍພິມໃສ່ 5 ແລ້ວກໍໂອນມາເນາະ ເງິນຈະເຂົ້າມາເນາະ. ສັງເກດເບິ່ງບ່ອນນີ້ເດີ ໂຕນີ້ມັນໝາຍເຖິງການສະຫຼັບເງິນເນາະ ໄປມາ. ໂອເຄເນາະ ໂຕນີ້. ສຳລັບການຖອນບັດນີ້ເນາະ ການຖອນກໍງ່າຍໆເນາະ ນີ້ ປຸ່ມຄຳວ່າຖອນ ຄລິກໃສ່ປຸ່ມຄຳວ່າຖອນເລີຍເນາະ. ຄລິກໃສ່ກະເປົາກ່ອນເດີ ແລກໆ ຄລິກໃສ່ກະເປົາເນາະ ແລ້ວກໍຈະມີປຸ່ມຄຳວ່າຖອນເງິນ. ຖ້າຜູ້ໃດບໍ່ເປັນພາສາລາວກໍໄປຕັ້ງຄ່າເນາະ ນີ້ ບ່ອນຕັ້ງຄ່າບ່ອນນີ້ເດີ ຄລິກໃສ່ບ່ອນຕັ້ງຄ່າ ແລ້ວກໍໄປປ່ຽນພາສາ ຖ້າບໍ່ເປັນພາສາລາວຫັ້ນນະ. ຄລິກໃສ່ຕັ້ງຄ່າເນາະ ນີ້ ແລ້ວກໍເລືອກຊິເອົາພາສາຫຍັງ ຈະມີຫຼາຍພາສາເນາະ ພາສາໄທ ພາສາອັງກິດ ພາສາຍີ່ປຸ່ນ ພາສາເກົາຫຼີ ອີ່ຫຍັງເນາະ. ຖ້າສົມມຸດຢາກຖອນເງິນອອກ ກໍຄລິກໃສ່ບ່ອນຄຳວ່າຖອນນີ້ເນາະ. ຄລິກໃສ່ຄຳວ່າຖອນເນາະ ຄລິກໃສ່ປຸບ ກໍຈະມີຫ້ອງທີໜຶ່ງເນາະ ໃຫ້ເຮົາປ້ອນຈຳນວນຫຼຽນເນາະ ວ່າຈະຖອນຈັກຫຼຽນ ສົມມຸດວ່າ 5 ຫຼຽນເນາະ. ເອົາຊື່ຫຼິ້ນຂອງຜູ້ຮັບເນາະ ໂຕນີ້ຖາມນຳຜູ້ຖອນຫັ້ນເດີ ຊື່ໂຕນີ້ເດີ ຊື່ໂຕນີ້ເນາະ ຖອນ ຖາມນຳຜູ້ຖອນ. ບລັອກທີສາມນີ້ຊິໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ ຄຳອະທິບາຍນີ້ນະ ບໍ່ຈຳກັດເນາະ. ສ່ວນໂຕທີ່ສຸດທ້າຍໃຫ້ໃສ່ລະຫັດ 2FA ເນາະ ລະຫັດຄວາມປອດໄພ ຕ້ອງໄດ້ຕັ້ງລະຫັດໂຕນີ້ກ່ອນຈຶ່ງຈະສາມາດຖອນໄດ້ເນາະ. ສຳລັບວິທີການສະໝັກບັນຊີເທຣດ ວິທີການເປີດ 2FA ກະຈະມີໃຫ້ແລ້ວເນາະ ຕອນແລກໆ ແລ້ວກະກົດສົ່ງໄປເລີຍເນາະ ປຸບ ແລ້ວກະຈະມີການແຈ້ງເຕືອນຂຶ້ນບ່ອນກະດິ່ງນີ້ເນາະ ແລ້ວກະແຄປ ແລ້ວກະສົ່ງລົງກຸ່ມ ກະຕາມດ້ວຍ QR ເນາະ ເຂົາເຈົ້າກະຈະໂອນເງິນໃຫ້. ດຽວຈະເຂົ້າໄປໜ້າເທຣດເລີຍເນາະ. ສຳລັບການເທຣດເນາະ ຂອງມືໃໝ່ກະບໍ່ຍາກເນາະ. ສຳລັບມື້ນີ້ເນາະ ຈະເທຣດບັນຊີຈິງໃຫ້ເບິ່ງເລີຍເນາະ ມີ 5 ຫຼຽນເດີ. ເວລາທີ່ເຮົາຈະກົດອອກອໍເດີໄດ້ ກະຕໍ່ເມື່ອທີ່ວ່າປຸ່ມກົດຊື້ກົດຂາຍຫັ້ນເນາະ ເປັນສີເດີ. ສຳລັບຕອນນີ້ແມ່ນລໍຮັບຜົນຢູ່ເນາະ ຕອນນີ້ຫັ້ນນະເນາະ. ຄັນເປັນແນວນີ້ແມ່ນລໍຮັບຜົນຢູ່ເນາະ ວ່າອໍເດີຊິກົດ ວ່າອໍເດີນີ້ຈະເປັນແທ່ງທຽນຂຽວ ຫຼື ແທ່ງທຽນແດງເນາະ. ເວລານີ້ເປັນເວລາທີ່ເຮົາສາມາດກົດອອກອໍເດີໄດ້ເນາະ. ກ່ອນເຮົາຊິກົດອອກອໍເດີ ເຮົາກະເບິ່ງຈຳນວນເງິນເຮົາ ແລ້ວກະມາປັບເງິນກ່ອນເນາະ. ຖ້າໄປກົດອອກ 10 ຫຼຽນນີ້ກະໝົດເລີຍໄດ໋ເນາະ. ສົມມຸດວ່າເຕີມໃສ່ 10 ຫຼຽນ ຈະໄປຢູ່ 1 ຫຼຽນກະກົດໃສ່ 1 ຫຼຽນເນາະ ຫຼືວ່າຊິຈຸດກະ ຫຼັງຈາກປັບເງິນແລ້ວ ແລ້ວກະມາກົດອອກອໍເດີເນາະ. ອໍເດີນີ້ຊື້ບາດໜຶ່ງ. ເວລາເຮົາກົດຊື້ແລ້ວ ເຮົາກະລໍຖ້າເນາະ ບາດນີ້ ລໍຖ້າແທ່ງທຽນນີ້ເນາະ ແທ່ງທຽນປັດຈຸບັນນີ້ເດີ ວ່າມັນຊິເປັນສີຫຍັງເນາະ ຊິເປັນສີແດງ ຫຼື ຊິເປັນສີຂຽວເນາະ. ເມື່ອກີ້ນີ້ເຮົາກົດຊື້ ເຫັນບໍ່? ເຮົາກົດຊື້ອອກໄປແລ້ວ ຖ້າມັນເປັນສີແດງນີ້ ໝາຍຄວາມວ່າເຮົາເສຍໄດ໋ແທ່ງທຽນນີ້ເນາະ. ຖ້າແທ່ງທຽນນີ້ເປັນສີຂຽວ ໝາຍຄວາມວ່າເຮົາໄດ້ເນາະ. ມັນກະຈະມີຈຳນວນເງິນເນາະ ເພີ່ມຂຶ້ນຢູ່ບ່ອນນີ້ເນາະ ເພີ່ມຂຶ້ນ. ຖ້າຫາກເຮົາພາດນີ້ ຖ້າເຮົາພາດນີ້ກໍໝາຍຄວາມວ່າເຮົາເສຍເນາະ ເຮົາເສຍ. ເຮົາກະມາອອກອໍເດີໃໝ່ເນາະ ອອກອໍເດີໃໝ່. ເຮົາຕ້ອງໄດ້ລໍຖ້າເດີ ຖ້າອໍເດີໃດເຮົາບໍ່ໝັ້ນໃຈ ເຮົາກໍບໍ່ອອກເນາະ. ຕອນນີ້ຍັງເຫຼືອເງິນຢູ່ທີ່ 3.5 ເນາະ. ອໍເດີຕໍ່ໄປນີ້ຈະໄປສອງເລີຍ. ເຮົາກົດຕອນ 5 ວິກະທັນເດີທຸກຄົນເດີ. ສຳລັບອໍເດີນີ້ຕາມຂາຍບາດໜຶ່ງ ຕາມຂາຍເນາະ. ເຮົາຊິເບິ່ງອໍເດີທີ່ເຮົາອອກໄດ້ຢູ່ໃສເນາະ ຢູ່ບ່ອນນີ້ເດີ ຈ້ຳສາມເມັດນີ້ເນາະ ໄອຄອນນີ້ເດ້. ເຮົາອອກໄປທີ່ 2 ຫຼຽນເນາະ ແລ້ວກະລໍຮັບຜົນເນາະ. ຫຼັງຈາກກົດໄປແລ້ວກະລໍຮັບຜົນເນາະ. ຖ້າແທ່ງທຽນນີ້ເນາະ ປິດແດງ ໝາຍຄວາມວ່າເຮົາຊະນະເນາະ. ເມື່ອກີ້ເຮົາກົດແດງແມ່ນບໍ່? ເຮົາກົດຂາຍນະ. ຖ້າປິດແດງນີ້ໝາຍຄວາມວ່າເຮົາໄດ້ເນາະ. ລໍລຸ້ນເນາະ ແທ່ງທຽນນີ້ຊິເປັນແດງບໍ່? ໂອເຄເນາະ ໝາຍຄວາມວ່າເຮົາໄດ້ເນາະ. ເຮົາກຳໄລມາຢູ່ທີ່ 0.4 ແລ້ວເນາະ. ໂອເຄ. ເຄ ເຮົາກໍປັບເງິນອີກເນາະ ປັບເງິນ ທຸກຄັ້ງຢ່າລືມປັບເງິນເດີ້ ຕ້ອງປັບເງິນກ່ອນເນາະ ວ່າຊິໄປຈັກຫຼຽນ. ດຽວອໍເດີນີ້ຈະໄປໜຶ່ງຫຼຽນ. ເຮົາສັງເກດເບິ່ງຕະຫຼາດເນາະ ສັງເກດເບິ່ງແຮງຊື້ແຮງຂາຍ ເຮົາມັກຫຍັງເຮົາກໍໄປເນາະ. ສິ່ງສຳຄັນຄືການບໍລິຫານທຶນເນາະ. ເຮົາຊິກົດອອກຕອນ 5 ວິຄືເກົ່າເດີ້. ໂອເຄ ຊື້ເນາະ. ຖ້າເຮົາກົດຊື້ເນາະ ແທ່ງທຽນນີ້ເຮົາກໍມາສັງເກດເບິ່ງບາດນີ້ເນາະ. ຖ້າວ່າມັນປິດຊື້ນີ້ເຮົາໄດ້ເນາະ ແທ່ງທຽນນີ້ເດີ້. ຖ້າເປັນແທ່ງທຽນຂຽວແລ້ວເຮົາໄດ້ເນາະ ຖ້າວ່າເປັນແທ່ງທຽນແດງເຮົາເສຍເນາະ. ມາລຸ້ນນຳກັນເນາະ ແທ່ງທຽນຊິເປັນແດງຫຼືເປັນຂຽວ. ເຮົາວິເຄາະໄປແລ້ວກໍຂຶ້ນກັບຕະຫຼາດເນາະ ວ່າຈະໄປຕາມທີ່ເຮົາວິເຄາະບໍ່ເນາະ. ໂອເຄ ຖ້າປິດຂຽວໝາຍຄວາມວ່າເຮົາຊະນະ ເຮົາໄດ້ອີກແລ້ວເນາະ ນີ້ເນາະ ເຮົາໄດ້ອີກລະນີ້ນະ. ຕໍ່ໄປເນາະ ກໍປັບເງິນອີກເນາະ. ແທ່ງທຽນນີ້ເປັນແທ່ງທຽນລໍຖ້າເດີ້ ໂຕນີ້ເດີ້ ລໍຖ້າເນາະ ເປັນລໍຖ້າເນາະ ເຮົາບໍ່ທັນອອກອໍເດີ. ປັບເງິນໄປໜຶ່ງຫຼຽນອີກເນາະ. ເຮົາກົດ 10 ວິກໍໄດ້ເດີ້ ກົດ 8 ວິກໍໄດ້ເນາະ ຕາມໃຈເລີຍ. ດຽວຊິກົດຊ່ວງທ້າຍໆຈຶ່ງຈະໝັ້ນໃຈເນາະ. ສຳລັບອໍເດີນີ້ກົດຂາຍເນາະ. ຖ້າເປັນຂຽວແບບນີ້ແມ່ນເຮົາອອກຄຳສັ່ງແລ້ວເດີ້. ບາດນີ້ເຮົາລຸ້ນ ບາດນີ້ນະເນາະ ລຸ້ນວ່າແທ່ງທຽນຕໍ່ໄປນີ້ຈະເປັນແທ່ງທຽນສີຂຽວ ຫຼືເປັນສີແດງເນາະ ເພາະວ່າເຮົາໄດ້ກົດຂາຍລົງເມື່ອກີ້ເນາະ ກົດຂາຍເນາະ. ຖ້າເປັນແທ່ງທຽນຂຽວແມ່ນເຮົາເສຍ ຖ້າມັນລົງມາແດງແມ່ນເຮົາໄດ້ເນາະ. ມັນມີເວລາຢູ່ 30 ວິເດີ້ ເວລາລໍຖ້າເນາະ. ແທ່ງທຽນໜຶ່ງມີເວລາຢູ່ 30 ວິ ເຮົາຕ້ອງລໍຖ້າມັນໝົດເວລາກ່ອນເນາະ ຈຶ່ງຈະຕັດສິນໄດ້. ໂອເຄ ວິນອີກລະເນາະ ຖືວ່າວິນມາສາມໄມ້ຕິດລະ. ຕອນນີ້ເຮົາກຳໄລມາຢູ່ທີ່ 3.3 ລະ. ກະຈະສາທິດຄ່າວໆແບບນີ້ໄດ້ເນາະ ການເທຣດນະ. ສຳລັບແທ່ງທຽນອີ່ຫຍັງຕ່າງໆ ກະລອງສຶກສາອີກເທື່ອໜຶ່ງເນາະ. ດຽວຄລິບອັນນີ້ມັນຈະຍາວເກີນໄປເນາະທຸກຄົນເນາະ. ກະມີແຕ່ວ່າສະຫຼັບເງິນຈາກບັນຊີຈິງເຂົ້າໃນກະເປົາໃຫ້ເປັນ ແລ້ວກະສະຫຼັບເງິນຈາກກະເປົາເຂົ້າໃນບັນຊີຈິງໃຫ້ເປັນເນາະ. ວິທີການເຕີມຫຼຽນເຂົ້າມາກະໃຫ້ເປັນເນາະ ເອົາຊື່ຫຼິ້ນນີ້ແຫຼະໄປແຈ້ງ. ວິທີຖອນຫຼຽນກະໃຫ້ເປັນເນາະ. ສິ່ງສຳຄັນກະຢ່າລືມປັບເງິນ ແລ້ວກະສຶກສາໃຫ້ມັນຫຼາຍໆເນາະ ກ່ອນທີ່ຈະເຕີມເງິນເຂົ້າມາເທຣດເນາະ. ເພາະວ່າການເທຣດນີ້ມັນມີຄວາມສ່ຽງເດ້ເນາະ ບໍ່ແມ່ນວ່າມັນໄດ້ມາງ່າຍໆເນາະ. ໄດ້ມາງ່າຍຢູ່ ແຕ່ວ່າຮັກສາຫັ້ນຍາກເນາະ. ໂອເຄເນາະ ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ແກ່ມືໃໝ່ເນາະ ທີ່ເຂົ້າມາສຶກສາເທຣດເນາະ. ຖ້າບໍ່ເຂົ້າໃຈບ່ອນໃດກໍສາມາດທັກມາສອບຖາມໄດ້ຕະຫຼອດເດີ້.